ສຸກສະບາຍດີພີ່ນ້ອງ ແລະ FC ທຸກໆທ່ານທີ່ກຳລັງເຂົ້າມາຢ້ຽມມາຊົມຢູ່ທາງຊ່ອງຊໍຂີ້ກາຂອງພວກເຮົາ. ມາພົບພໍ້ກັນຢູ່ໃນຄລິບນີ້ພີ່ນ້ອງເອີຍ, ຊິມາເວົ້າເລື່ອງມັນນີ້. ດຽວນີ້ກໍນັ່ງຢູ່ໃນກາງປ່າມັນຢູ່ເດ້ນີ້ເນາະ. ເມື່ອຍເລາະ ແລະ ເລາະຕັ້ງແຕ່ເໜືອຮອດໃຕ້ ເລາະແຕ່ໃຕ້ຮອດເໜືອ ເວົ້າເລື່ອງມັນນີ້ກໍໄດ້. ໂອ້ຍ ເມື່ອຍໃຈນຳເດ້. ອັນເວົ້າເລື່ອງລາຄານີ້ກໍໄດ້ ປີທີ່ແລ້ວນີ້ກໍ ໂອ້ຍ ຕົກຕ່ຳຫຼາຍພີ່ນ້ອງເອີຍ. ແຕ່ປີນີ້ນີ້ຍັງບໍ່ຮູ້ ຍັງບໍ່ຮູ້ວ່າຮ້ານໃດຊິຕັ້ງລາຄາໄດ້ສ່ຳໃດ ຍັງບໍ່ຮູ້ ຍັງບໍ່ໄດ້ຍິນເລີຍປີນີ້ກໍໄດ້. ລໍຟັງເບິ່ງພຸ້ນແຫຼະເນາະ ປະມານຕົ້ນເດືອນ 1 ເບິ່ງສາກ່ອນ. ຕົ້ນເດືອນ 1 ບໍ່ ຫຼືວ່າເດືອນ 12 ນີ້ແຫຼະເນາະ. ຫຼັງຈາກເພິ່ນເປີດຮ້ານແລ້ວກໍເພິ່ນກໍຊິຕັ້ງລາຄາໄວ້ ຊິຟັງເບິ່ງລາຄາເບິ່ງສາກ່ອນປີນີ້. ແຕ່ເລື່ອງກົນກໍຊິກົນຢູ່ ເປັນບໍ່ເປັນກໍກົນແຫຼະປີນີ້ເນາະ ເຮັດແນວໃດ. ແນວເຮົາມັນຕົກຄະລົມເລີຍເດ້. ທຳອິດນັ້ນ ໂອ້ຍ ຫຼາຍໆຄົນກໍວ່າ ຄັນໄດ້ປູກມັນແລ້ວ ໂອ້ ມີຜົນລາຍຮັບໄດ້ດີເນາະ. ແຕ່ມາຮອດປີນີ້ ໂອ້ຍ ປີທີ່ແລ້ວນີ້ກໍລາຄາຕົກຕ່ຳ. ປີນີ້ຈັກຊິເປັນຈັ່ງໃດລະ ຄວາມລາຄາເນາະ ຢູ່ທາງເໜືອທາງໃຕ້. ຄັນວ່າໄດ້ເຫັນແລ້ວກໍຄອມເມັນກັນເຂົ້າມາແດ່ເດີເນາະ. ຮ້ານໃດເປີດແລ້ວເນາະ ຮ້ານໃຫຍ່ເພິ່ນນີ້ກໍຈັກເປີດຈັກຕັ້ງລາຄາກັນສ່ຳໃດ ຍັງບໍ່ໄດ້ຍິນຢູ່ດຽວນີ້ເນາະ. ສະເພາະຮ້ານເຂດນອກນີ້ຍັງມິດຈີ່ຫຼີ ຍັງບໍ່ທັນເຫັນຢູ່ເດ້. ປູກໄປຕັ້ງ 2 ປີ 3 ປີ ແລ້ວກະປ່ຽນແປງໄປນີ້ແຫຼະ ມັນກໍໄດ້ເນາະ ປ່ຽນທັງລຳ ປ່ຽນທັງຫົວ. ຕໍ່ໄປກໍເຈົ້າຂອງສວນກໍຊິປ່ຽນຄືກັນເນາະ ບໍ່ວ່າແຕ່ມັນແຫຼະ ປ່ຽນແບບວ່າ ປ່ຽນເວລາການປູກເດ້ເນາະ. ເຮົາຊິປ່ຽນເບິ່ງ ເພາະວ່າເຮົາປູກປີຜ່ານມາ ຄືດັ່ງທີ່ເຮົານັ່ງຢູ່ດຽວນີ້ນີ້ ຢູ່ທາງຫຼັງຂອງເຮົາ ຢູ່ທາງຂ້າງ ຢູ່ໃນສວນ ສວນນີ້ນີ້ ເຮົາປູກຕົ້ນເດືອນ 6 ຕົ້ນເດືອນມິຖຸນາໃດ໋. ລຳມັນນີ້ກໍນີ້ແຫຼະ ດັ່ງທີ່ເຫັນທາງຫຼັງນີ້ແຫຼະເນາະ ນີ້ ແລະຫົວມັນນັ້ນກໍໄດ້ຮັບບໍ່ເຕັມທີ່ແລ້ວແຫຼະເນາະ ໄດ້ເຄິ່ງກາງກໍຍັງດີ. ຄາດວ່າປີຊິມານີ້ຊິພັກເດ້ ຊິພັກເບິ່ງກ່ອນ ຊິໄປປູກເບິ່ງເດືອນ 11 ເນາະ. ຫຼາຍຄົນເຂົາກໍວ່າປູກເດືອນ 11 ນີ້ ເຮັດໃຫ້ຫົວມັນເຮົານີ້ມັນ ແມ່ນຫຍັງ ມັນປົ່ງຮາກໄດ້ດີເນາະ ປົ່ງຮາກໄດ້ດີ ປົ່ງຫົວໄດ້ຫຼາຍ. ເຖິງມັນຊິຜ່ານແລ້ງ ແຕ່ດິນຂອງເຮົາມັນກໍມີຄວາມຊຸ່ມຊື່ນ ເຮັດໃຫ້ມັນຂອງເຮົາກໍລອດຢູ່ໄດ໋. ແຕ່ພຸ້ນສ່ວນຫຼາຍມັນຢາກໄປເສຍຢູ່ຊ່ວງເດືອນ 8 ຫາເດືອນ 9 ຫຼືເດືອນ 10 ພຸ້ນແຫຼະ ມັນຢາກໄປເສຍຊ່ວງນັ້ນເນາະ. ແຕ່ກໍຊິສ່ຽງລອງເບິ່ງ ເສຍບ່ອນໃດ ເສຍບ່ອນວ່າ ຫຼັງຈາກມັນເຮົາເປັນຫົວແລ້ວເນາະ ຊ່ວງນັ້ນເປັນລະດູຝົນເດ້ ຝົນຕົກເລື້ອຍໆ ແລ້ວຊິເຮັດໃຫ້ຫົວມັນຂອງເຮົານີ້ເນົ່າ. ແຕ່ກະແນວໃດກະຢ່າເນາະ ເຮົາຊິສ່ຽງລອງເບິ່ງຈັກປີໜຶ່ງເນາະ ເພາະວ່າເຮົາມີສອງແປງ ແປງໜຶ່ງເຮົາປູກໄປແລ້ວ ປີນີ້ເຮົາປູກແລ້ວ ເດືອນ 11 ນີ້ ເຮົາເລີ່ມປູກແລ້ວ ແຕ່ບໍ່ຫຼາຍ ປະມານໄລ່ປາຍໆນີ້ແຫຼະ ຫາ 2 ໄລ່ປະມານນີ້ແຫຼະ. ປູກໄວ້ພໍໄດ້ເອົາແນວພັນໄວ້ປີຊິມາ ຫຼືວ່າປີພຸ້ນແຫຼະ ປີຊິມາພຸ້ນແຫຼະເນາະ. ແຕ່ສຳລັບປີ ຫຼັງຈາກກົນສວນນີ້ແລ້ວ ແລ້ວເຮົາຊິພັກດິນໄວ້ສາກ່ອນ ເຮົາຊິພັກດິນໄວ້ສາກ່ອນເນາະ ເພາະວ່າປູກປີຕໍ່ປີແລ້ວເຮັດໃຫ້ມັນຂອງເຮົານີ້ຫຼຸດຄາດໝາຍ ເພາະວ່າເຮົາກະໃຊ້ທຶນມາຫຼາຍ. ເປັນຈັ່ງໃດເນາະ ສວນຂອງທ່ານຢູ່ທາງນອກທາງນາ ຫຼືວ່າທາງໃກ້ທາງໄກ ຄັນວ່າຍັງໄດ້ຮັບຜົນດີກະຄອມເມັນກັນເຂົ້າມາແດ່ເດີເນາະ. ເພາະວ່າເຮົາກໍປູກໄປນຳ ແລ້ວກໍເອົາບົດຮຽນໄປນຳ. ປີນີ້ນີ້ຖືວ່າເປັນເທື່ອທີສີ່ແລ້ວໃດ໋ ທີ່ເຮົາປູກນີ້ເປັນເທື່ອທີສີ່ແລ້ວ. ເຮັດໃຫ້ລຳມັນຂອງເຮົານີ້ນ້ອຍ ແລ້ວກໍມາເຖິງລະດູນີ້ແລ້ວເນາະ ມາເຖິງຊ່ວງນີ້ແຫຼະ ໃບມັນນີ້ຍັງບໍ່ທັນໄດ້ເຫຼືອງ ເພາະວ່າປີນີ້ຝົນຕົກຫຼ້າເດ້ ຝົນຕົກຫຼ້າປີນີ້. ຊ່ວງນີ້ນີ້ຍັງຕົກຢູ່ ຄັນໄລ່ໃສ່ເດືອນສາກົນກໍຍັງເປັນເດືອນ 11 ຢູ່ໃດ໋ເນາະ. ຄັນໄລ່ເດືອນລາວເຮົານີ້ກະ ໂຢ ເດືອນ 12 ແຮມແລ້ວໃດ໋ເນາະ ແຮມ 4-5 ຄ່ຳແລ້ວໃດ໋ ໃກ້ຊິເບິດວ່າຊັ້ນເນາະ ໃກ້ຊິດັບແລ້ວໃດ໋. ຄັນວ່າເດືອນສາກົນນີ້ກະເດືອນ 11 ກະມັນເປັນວັນທີ 7 ທີ 8 ແລ້ວ. ຕາມປົກກະຕິປີແຕ່ກ່ອນນະ ຊ່ຳນີ້ຫັ້ນ ຝົນນະມັນຫ້ວຍແລ້ວເນາະ ແຕ່ວ່າປີນີ້ນີ້ຝົນຫຼ້າ ກະດີຄືກັນ. ຄິດເບິ່ງກ່ຽວເຂົ້າປີນີ້ ຝົນຕົກຮຳ ໂອ້ຍ ກ່ຽວບໍ່ໄດ້ຖອຍ ຝົນຕົກຮຳກະໄດ້ເນາະ ກ່ຽວໄປຢູ່ເລື້ອຍໆ ຖ້າວ່າບໍ່ມີຄວາມສຳເລັດນະ ເຮົາບໍ່ຢຸດຢັ້ງ. ເອົ້າ ແນວໃດກະໄດ້ເວົ້າໄປ ໄດ້ລະບາຍໄປ ກະຄືຊິພໍລະບົມໃຈແດ່ ພໍ FC ພໍໄດ້ເຫັນເນາະ ພໍໄດ້ເລົ່າສູ່ກັນຟັງ ພໍໄດ້ເລົ່າສູ່ກັນຟັງ. ຂໍຂອບອົກຂອບໃຈຫຼາຍໆ.